ຄັນຊັ້ນພໍ່ແມ່ກໍບໍ່ໃຫ້ໄປເດ້ເນາະ. ແມ່ນ ຄັນບໍ່ວ່າມີຜູ້ໃຫຍ່ຮັບປະກັນ ຫຼືວ່າແບບມາຫາຢູ່ເຮືອນ ມາເວົ້ານຳພໍ່ນຳແມ່ກ່ອນ. ອີກຢ່າງກໍອະນຸຍາດຈາກພໍ່ຈາກແມ່ຈະໄປໄດ້ເນາະນ້ອງ. ແມ່ນ ໂອ້ ໂອ້ ຕ້ອງຂໍນຳພໍ່ແມ່ອີກ. ເພາະວ່າໃນງານນັ້ນຕ້ອງໄດ້ມີຜູ້ສາວໄປກິນເຫຼົ້າກິນເບຍໃຫ້ພີ່ນ້ອງເອີຍ. ເຂົາບອກວ່າ ເຂົາບອກພໍ່ແມ່ບໍ່ ຫຼືວ່າຊິເອົາໄປປະມານເທົ່ານັ້ນຊົ່ວໂມງ ຫຼືວ່າເປັນມື້ ຫຼືເປັນຄືນ ແລ້ວບໍ່ໄດ້ບອກ? ບໍ່ໄດ້ບອກເລີຍ. ເຂົາວ່າແນວໃດ? ເອົາ ເຂົາວ່າຊິໃຫ້ລາວໄປກິນເບຍໃຫ້ແຂກ. ເອີ ຢູ່ ອໍ ຊິໄປເອົາໄປນັ່ງນຳແຂກເດີຊີ້ເນາະ. ແມ່ນ ແບບຜູ້ບ່າວທີ່ຊິໄປກິນນຳນີ້ ຕ້ອງເປັນຜູ້ບ່າວບໍ່ ຫຼືວ່າຜູ້ເຖົ້າກໍກິນນຳໄດ້ເບິດ? ກິນໄດ້ເບິດ. ເອີ ແບບນີ້ຖືກໃຈບ່າວເຖົ້າເດ້ພີ່ນ້ອງເອີຍ. ຜູ້ໃດ ບໍ່ຕິໜ້ອຍໜຸ່ມເນາະພີ່ນ້ອງ. ເຖົ້ານີ້ຖືວ່າກິນໄດ້ພີ່ນ້ອງເອີຍ ເພິ່ນວ່າ. ເອົາ ທັກທາຍສະບາຍດີພີ່ນ້ອງເອີຍ. ມື້ນີ້ມາພົບພໍ້ຂອງຊ່ອງບ່າວເທັນມາຄືເກົ່າພີ່ນ້ອງເອີຍເນາະ. ເພາະວ່າມື້ນີ້ກໍໄດ້ມາຢ້ຽມຢາມນ້ອງສາວນູນເນາະ ເພາະວ່າດົນແລ້ວທີມງານບໍ່ໄດ້ມາຢ້ຽມຢາມ ເພາະວ່າຊ່ວງນີ້ກໍຝົນຟ້າອາກາດມັນກໍບໍ່ດີປານໃດພີ່ນ້ອງເນາະ. ບັດນີ້ໂອກາດທີມງານກໍຊິວ່າງໆໄປເນາະ ເພາະວ່າດຳໄຮ່ດຳນາກໍແລ້ວແລ້ວ. ຫຼັງຈາກນັ້ນອາດຈະມາຫານ້ອງສາວນູນເນາະ ເພາະວ່ານ້ອງສາວນູນກໍວ່າງວຽກແລ້ວເນາະ. ແຕ່ໂທຖາມເພິ່ນ ເພາະວ່າຊ່ວງນີ້ວຽກງານກໍອາດຈະສຳເລັດແລ້ວ ກໍເລີຍທີມງານກໍມາຖ່າຍເນາະ ໃຫ້ FC ຝັ່ງລາວຝັ່ງໄທໄດ້ຮູ້ໄດ້ເຫັນນຳເນາະ ພີ່ນ້ອງເອີຍ. ຫຼັງຈາກນັ້ນກໍທີມງານກໍກັບມາຮອດແລ້ວພີ່ນ້ອງເອີຍ ທັງບ່າວໄກ່ ແລ້ວກໍບ່າວຜູ້ໄທ ບ່າວເທັນມາພ້ອມ ມາພ້ອມຄົບຄະນະເນາະ. ນ້ອງນຸ່ງກໍມາຮອດແລ້ວ. ນ້ອງສາວຢູ່ເຮືອນຢູ່ບໍ່? ບໍ່ຢູ່. ຢູ່ບໍ່ນ້ອງສາວນູນ? ບໍ່ມີຄົນຢູ່. ບໍ່ມີຄົນຢູ່ເນາະ ມີແຕ່ສອງແມ່ລູກ. ປ້າດ ດົນນານແລ້ວບໍ່ໄດ້ມາຫານ້ອງພີ່ນ້ອງເອີຍ. ມາມື້ນີ້ກໍ ປ້າດໂທ້ ນ້ອງສາວກໍແຕ່ງໂຕໄວ້ຖ້າຢູ່ ທັງລູກພ້ອມນັ່ງ ເທິງເຮືອນພີ່ນ້ອງເອີຍ. ແຕ່ກີ້ນັ້ນຢືນຢູ່ລຸ່ມ ຢືນຢູ່ລຸ່ມບໍ່ກ້າຂຶ້ນມາ. ແນວດົນແລ້ວບໍ່ໄດ້ມາ ເຂີນເນາະ ພາກັນເຂີນກັນ ທີມງານກັນ. ເຂີນນ້ອງມາ ເຂີນນ້ອງ ວ່າສີງາມໆຂຶ້ນເນາະ ມີສີຜິວອອຮ່າຂຶ້ນພີ່ນ້ອງ. ບໍ່ຮູ້ວ່ານ້ອງມີຢາດີບໍ່? ສົງໄສຢູ່ ມີແນວບຳລຸງບໍ່ຈັກ. ບໍ່ແມ່ນເອົານຳຕູ້ກ້ອນເນາະ ຢາດີບໍ່? ນ້ອງບໍ່ໄດ້ກິນຢາດີຕິນ້ອງ? ຄືວ່າສີຂາວໆຂຶ້ນ ງາມໆຂຶ້ນ. ຖືກນ້ຳບໍ່ຈັກ. ນ້ຳອາບນ້ຳຫຍັງ ນ້ຳມັນນີ້ນະ ນ້ຳໃສ. ເອົານ້ຳເຈາະນ້ຳບາດານໄດ້ດີ ໄດ້ຄືໄດ້ນ້ຳດີ ແມ່ນ ຂາວຂຶ້ນ. ອາບນ້ຳ ບໍ່ໄດ້ອາບນ້ຳຫ້ວຍນີ້ຕິ? ເອີ ໃຄແນ່ນະ ເຊົາອາບເນາະ ນ້ຳຫ້ວຍ. ມັນຈະມີ ບໍ່ໄດ້ມີອັນນີ້ຫຼາຍ ຫຼືວ່າແບບມີຄວາມຮັກບໍ່? ຫຼືແບບການໃຊ້ຊີວິດເຮົາກໍສຳຄັນຄືກັນເດ້ ບ່າວໄກ່ເນາະ. ແມ່ນ ມັນຈະປ່ຽນໄປແລ້ວວ່າ ອາບນ້ຳກໍອາບຢູ່ໃນຫ້ອງນ້ຳ ບໍ່ໄດ້ອາບຕາກເພາະຕາກຝົນອີກພີ່ນ້ອງເອີຍ. ອາບຢູ່ໃນຫ້ອງແອຊັ້ນບໍ່? ຍັງຫຼາຍຄືເກົ່າບໍ່ ເຂົ້າມາອາບນ້ຳ? ອໍ ເພາະວ່າເຮົາດຶງນ້ຳເຂົ້າຢູ່ໃນຫ້ອງນ້ຳແລ້ວ ເຂົາເຈົ້າກໍບໍ່ກ້າມາເລີຍເນາະ. ອາບ ຄັນບໍ່ຈຳເປັນນີ້ເຂົາບໍ່ມາເນາະ. ໃຊ່ຢູ່ ເປັນຈັ່ງໃດ ຄ່າໄຟແພງບໍ່? ເອີ ແສນປາຍເນາະ. ພໍໄດ້ຢູ່. ກໍລາຄາມັນບໍ່ແພງ ແຕ່ວ່າບັດຊິເອົາເງິນໄປຈ່າຍໃຫ້ເຂົາເຈົ້າອີກນີ້ ມັນຊິບໍ່ມີເນາະ. ແມ່ນ. ແມ່ນບໍ່ນ້ອງສາວນູນ? ບໍ່ໄດ້ໄປຫາເງິນຢູ່ໃສຕິ ຫຼືວ່າໄປຫາຮັບຈ້າງ? ບໍ່ ຊ່ວງນີ້ຍັງບໍ່ໄດ້. ເອີ ເຮັດຫຍັງວຽກໃນເຮືອນດຽວນີ້? ດຳນາ. ໂອ້ ຍັງບໍ່ແລ້ວບໍ່ດຳນາ? ຍັງ ເຂົາສອງມື້. ໂອ້ ແສດງວ່າລົງກ້າແລ້ວ ຕົວເດຍກໍຈັ່ງດຳເນາະ. ຈັກເທື່ອດຳນີ້ຈົນແລ້ວ ດຳເທື່ອດຽວກໍແລ້ວຕິ ບໍ່ຄືສັກໄຮ່ຕິ ສັກໄຮ່ຕ້ອງໄດ້ສັກຕະຫຼອດເນາະ. ເຮັດນາກັບເຮັດໄຮ່ຕົວໃດຄັກ? ເຮັດນາເນາະ. ກັບເຮັດນາ ມັນແບບດຳເທື່ອດຽວແລ້ວນະ ບໍ່ໄດ້ໄປຫາເສຍຫຍ້າເສຍຫຍັງ ແລ້ວກໍເຂົ້າກໍໄດ້ຫຼາຍກວ່າອີກ. ພີ່ນ້ອງໃສ່ປຸ໋ຍຢູ່ບໍ່ຕອນນັ້ນ? ພີ່ນ້ອງຄືບໍ່ໃສ່ປຸ໋ຍ? ບໍ່ມີຊື້. ອັນຝຸ່ນນີ້ຊະ ຝຸ່ນທຳມະຊາດ ມັນຂີ້ງົວ ເອົາຂີ້ງົວຂີ້ຄວາຍກໍໄດ້. ເຄີຍໃສ່ບໍ່? ອໍ ຕັກໃສ່ໄດ້. ຊຸມອ້າຍກໍຍັງໃສ່ຂີ້ງົວຂີ້ຄວາຍໄປ ງາມເລີຍ. ໃສ່ເປັນກໍເລີຍບໍ່? ບໍ່ໄດ້ຫວ່ານໄປເລີຍນະ. ເອີ ອັນວ່າປັກກົກໄວ້ແຫຼະ. ກໍນັ້ນ ຊິບໍ່ແຫ້ງດອກ ຊິໄປໃສ່ໄປເນາະ. ເອົາ ພວກນ້ອງດຳນາ ໃຜໄຖນາໃຫ້? ອ້າຍເຂີຍ. ເອີ ອ້າຍເຂີຍ. ລົດອ້າຍເຂີຍເລີຍນະ. ຄືວ່າລົດນ້ອງເອງຊະ. ຄືວ່າບໍ່ມີລົດອັນນັ້ນນະ ລົດໄຖນະ. ແຕ່ລັກສະນະຍາມດຳນາແລ້ວກໍ ບາດເວລາກ່ຽວເຂົ້າກ່ຽວນ້ຳ ໄດ້ເຂົ້າໄດ້ປັນກັນບໍ່? ຈັກຄອບຄົວເຮັດນຳກັນນີ້? ຈັກຄອບຄົວເຮັດນຳກັນ? ສອງຄອບຄົວ. ມີເອື້ອຍນ້ອງເດ້. ບັດເອື້ອຍເພິ່ນຢູ່ບ້ານອັນນັ້ນເດ້ຊະ ຢູ່ບ້ານສະລິ ຜູ້ມື້ກີ້ນີ້ ລາວບໍ່ໄດ້ເອົາເຂົ້ານຳຕິ? ບັດເປັນເຂົ້າລະປັນກັນບໍ່? ແມ່ນ. ຈັກສອບໄດ້ຫາ ຈັກສອບປີໜຶ່ງ? ປະມານສອບປາຍສອບ. ສອບປາຍສອບ. ອໍ ໂອເຄຢູ່. ກໍໄດ້ຫຼາຍເຕີບຢູ່ໄດ໋. ກິນເຂົ້າເຊົ້າແລ້ວບໍ່ຕິ? ໄດ້ຫຍັງກິນ? ອາຫານທຳມະຊາດເນາະ. ໃຜໄປຫາໜໍ່ໄມ້ນີ້? ຊຸບໜໍ່ໄມ້ ກິນຕະຫຼອດນະ ໜໍ່ໄມ້ເນາະ. ໜໍ່ໄມ້ ເລີ່ມຫຼາຍເດ້ຍາມນີ້ເນາະ. ໜໍ່ໄມ້ນີ້ເຮັດຈັກເມນູ ເຮັດໄດ້ຈັກເມນູ? ກະວ່າເຮັດໄດ້ຫຍັງແດ່ໄດ້? ສາມ. ເຮັດຫຍັງ? ແກງ. ແກງ. ຕົ້ມ. ຕົ້ມ. ໝົກ. ໝົກ. ເອົາໄປເຮັດລາບບໍ່ໄດ້ບໍ່? ເຮັດສົ້ມເດ້ນ້ອງ ເຮັດສົ້ມເຄີຍເຮັດບໍ່? ເຄີຍເຮັດກິນບໍ່? ເຮັດສົ້ມກໍໄດ້ນະ ຄືມັນເປັນຄືສົ້ມຊີ້ນນີ້ເລີຍ. ໃສ່ຜັກທຽມເດ້ ເຮັດສົ້ມ. ໜໍ່ໄມ້ນັ້ນເດ້ ໜໍ່ໄມ້ດອງເດ້ ນ້ອງເຮັດບໍ່? ໃສ່ກຸກນັ້ນ. ມັນກໍຊິວ່າກິນໄປກິນມາກໍກິນແຕ່ອັນເກົ່າເນາະ. ແມ່ນ. ແຕ່ວ່າຄັນເຮັດຫຼາຍເມນູແຊບຢູ່ເດ້. ອາຫານຕາມລະດູການເດ້. ຊິປະມານຮອດເດືອນໃດກິນໜໍ່ໄມ້ນີ້? ຮອດເດືອນ 11 12 ພຸ້ນນະ. ແມ່ນ. ເພິ່ນວິດຍາມຝົນພຸ້ນເນາະ. ຊີ້ນງົວຊີ້ນຄວາຍໄດ້ກິນຢູ່ບໍ່? ບໍ່ໄດ້ກິນແລ້ວເນາະ. ໄດ້ກິນແຕ່ຕອນມາ ຊ່ວງມາເຈາະນ້ຳແມ່ນບໍ່? ແມ່ນ. ຊ່ວງເຈາະນ້ຳນີ້ ໂອ້ ກິນເກືອບຄູ່ມື້ກັບບ່າວແທນ. ປ່ຽນ ປ່ຽນອາຫານອີກບັດນີ້ ກິນໜໍ່ໄມ້ອີກ. ບໍ່ ຄັນຍາມກິນກໍຕ້ອງກິນແບບເວລາກິນງາບໍ່? ຄັນໄດ້ກິນ ກິນງົວກິນຄວາຍ ເອົາໂພດຊີ້ນໂພດຫຍັງນຳເຂົາເນາະ. ເດືອນໃດເຂົາກິນງາຮະ ແຕ່ລະປີ? ເດືອນ 12. ເອີ ເດືອນ 12 ແບບບຸນປະເພນີບ້ານຂອງນ້ອງເນາະ. ກິນງານີ້ກິນເບິດບ້ານບໍ່ນ້ອງ? ແມ່ນ ກິນເບິດບ້ານ. ແລ້ວກະຂ້າ ແລ້ວກະເອົາພູດນຳກັນ ພູດໜຶ່ງສີ່ຫ້າແສນ. ເຂົາເຈົ້າງົວຄວາຍຈັກໂຕບ້ານນ້ອງ? ປະມານສີ່ໂຕ. ແຕ່ລະປີຫັ້ນໃດ. ແມ່ນ. ເພື່ອນນ້ອງເອົາຈັກແສນນຳເຂົາ? 4 ແສນ. ແຂກຫຼາຍບໍ່ ຈັ່ງເອົາຫຼາຍ? ແມ່ນ ແຂກເປັນເຮືອນ. ເຂົາມາແຕ່ໃສສ່ວນຫຼາຍ? ພີ່ນ້ອງບໍ່? ຄົນໃກ້ໆບ້ານເຂົາກໍມາ. ຄົນຢູ່ເມືອງກໍມີບໍ່ ມາແຕ່ລະປີ? ມີ. ມັນຊິເປັນໝູ່ຂອງນ້ອງ. ຜູ້ໃດໝູ່ນ້ອງ? ປີໜ້າ ປີນີ້ລະຊິອ້າຍລະຊິໄປນຳເດີ. ໄດ້ບໍ່ ຊິອ້າຍຊິມານຳ? ເສົາອາທິດຊິມາໄດ້ມາຢູ່. ຢ່າລືມບອກພວກອ້າຍ ຊິມາກິນຊ່ວຍ. ກິນຊີ້ນ ກິນແຕ່ຊີ້ນບໍ່? ເຫຼົ້າເບຍກໍກິນບໍ່ ຫຼືວ່າແນວໃດ? ຄືຊ່ວງນັ້ນນີ້ ຜູ້ບ່າວກັບຜູ້ສາວນີ້ ສາວໂສດນີ້ ຫຍອກກັນໄດ້ເນາະ ຈັບໄປມ່ວນໄດ້ກັນເນາະ. ຊ່ວງເທດສະການນັ້ນລະ ພີ່ນ້ອງເອີຍ ມ່ວນ. ຄືກັນພວກໝູ່ພວກຫຍັງເນາະ ແບບງານເຂົານີ້ ຄິດມ່ວນໄດ້ຜູ້ບ່າວຜູ້ສາວເລີຍ. ບຸນປະເພນີເຂົາເຈົ້າເນາະ. ແມ່ນ. ແຕ່ລະປີ. ຄັກຢູ່ເດ້ພີ່ນ້ອງເອີຍ. ຊ່ວງນັ້ນໃຜມີແຟນແລ້ວກໍຜູ້ບ່າວມາຫາຢູ່ເຮືອນບໍ່ ງານຊ່ວງນັ້ນ? ແມ່ນ. ອໍ ກິນນີ້ກິນຈົນຮອດແຈ້ງແມ່ນບໍ່ ຫຼືວ່າສອງມື້ສອງຄືນນີ້ຊິບໍ່ ຫຼືວ່າຈັ່ງໃດ? ເອົາຕາມມັກ. ເອີ ອີງຕາມມັກເນາະ. ສົມມຸດອ້າຍມານີ້ ອ້າຍມັກແບບສອດແຈ້ງນີ້ ກິນນີ້ກໍໄດ້ບໍ່ກັນນະ? ຄືນ້ອງວ່າຕາມມັກນີ້ ໄດ້ເນາະ. ກິນສອງມື້ສອງຄືນເລີຍຫວາ? ໄດ້. ເອີ ແບບເຂົາກໍເປີດຫ້ອງເປີດເພງບໍ່ ຫຼືວ່າມີແບບຕູ້ອີ່ຫຍັງກໍເປີດຫັ້ນນະ ເວລານີ້? ແມ່ນ. ຄັນທຽບໃສ່ບຸນ ມັນເປັນບຸນ ບໍ່ແມ່ນມີໂຄສົກເຂົາແດ່ບໍ່ຈັກ. ຄືບໍ່ມີຕິຈັນອອກເປັນໂມງ ມີບໍ່ຈັນອອກ ບໍ່ມີ ຄືເຫັນ ບໍ່ມີ ເປີດຕູ້ເຮືອນໃຜເຮືອນລາວເນາະ. ແມ່ນ. ຄືເຫັນບາງບ້ານກໍຄືວ່າເຂົາບໍ່ຂາຍເຄື່ອງມານຳບໍ່? ຂາຍເຄື່ອງແບບເຂົ້າຕົ້ມເຂົ້າໜົມຄືຫຍັງ ແຕ່ລະບ້ານຄືເຄີຍເຫັນ. ໂອ້ ຂາຍເຄື່ອງ ແມ່ນ. ບຸນກິນເນາະ ບຸນກິນເນາະ ຫຼືວ່າປະເພນີເຂດຊົນນະບົດ ພີ່ນ້ອງເອີຍ. ມັນຄືວ່າກິນງົວສາມສີ່ໂຕຫັ້ນນະ ເບິດບ້ານ ແກ້ຮີດນະ. ເຂົາເຈົ້າບໍ່ໄດ້ແກ້ຮີດ ເຂົາເຮັດຫຍັງ? ໄກ່ກັບໝູ ແກ້ຮີດຫຍັງຫວາ? ເອົາມາກິນຊື່ໆ. ເອົາ ຮອດຄົບຮອບປີໜຶ່ງແລ້ວກິນເທື່ອໜຶ່ງ. ແມ່ນ. ເອີ ແບບ ກິນຊ່ວງໃດ? ຊ່ວງຮູດເຂົ້າໄຮ່ແລ້ວບໍ່? ແມ່ນ. ຊ່ວງເກັບກ່ຽວຜົນລະປູກເນາະ. ຜົນຜະລິດ. ເອີ ບັດນີ້ກໍມ່ວນກັນເດີພີ່ນ້ອງ. ແຕ່ຄືວ່າ ປີຊິມາເຮົາລະ ກຽມມາທີມງານເຮົາ ຄືປີໃໝ່ລາວບໍ່? ແມ່ນ ແມ່ນ ແມ່ນບໍ່? ບໍ່ແມ່ນ ແບບຄືແມ່ນ ສົງການຫຍັງເນາະ ຄືຄັນຮີດຂອງຜູ້ໄທກໍຄືເປີດປະຕູເລົ້າ ເດືອນ 3 ອອກມາ 3 ຄ່ຳເນາະ ຄວາມໝາຍວ່າຄືບຸນປະເພນີຜູ້ໄທເດ້. ອັນນີ້ຄືການເປີດປະຕູເລົ້າ ຄືວ່າມື້ນັ້ນກິນເຕັມທີ່ ສຸດນີ້ເນາະ ສຸດຄວາມແຮງຄວາມສາມາດ. ຫຼາຍບໍ່ຜູ້ບ່າວມາເຮືອນນ້ອງນະ? ເຮືອນນ້ອງບໍ່ມີຜູ້ບ່າວ ມີແຕ່ຜູ້ເຖົ້າ. ມີຜູ້ເຖົ້າ ເອີ ຜູ້ເຖົ້າ ແຕ່ວ່າຜູ້ເຖົ້າມາກໍຮັບຕ້ອນຕິ. ຄືນ້ອງນີ້ຕ້ອງວ່າແບບຮັບແຂກຮັບຄົນບໍ່ ເວລາເຂົາມາເຮືອນ? ແມ່ນ. ເຮັດໄດ້ແບບນັ່ງກັບເຂົາ ດື່ມເຫຼົ້າດື່ມເບຍບໍ່? ແມ່ນ. ອັນນັ້ນຄືເຫັນບາງບ່ອນນີ້ ຜູ້ກິນເຫຼົ້າກິນເບຍນີ້ ເຂົາໃຫ້ຕິບໃຫ້ຫຍັງເດ້ເນາະ. ແມ່ນ ເຂົາເຈົ້າກໍໃຫ້ຕິບຢູ່ຄືກັນ. ເອີ ໄດ້ຫຼາຍຢູ່ບໍ່ແຕ່ລະປີເນາະ? ປີໜຶ່ງປະມານ ໄດ້ປະມານຈັກແສນເນາະ ເທື່ອໜຶ່ງ? ບໍ່ໄດ້ຊື້ບັດຊື້ເບີເນາະ. ແມ່ນ. ແສນສອງແສນນີ້ໄດ້ເນາະ. ແມ່ນ. ໂອ້ ພີ່ນ້ອງ ກິນຈັກມື້ເນາະ? ມື້ໜຶ່ງແລ້ວ. ມື້ໜຶ່ງນັ້ນແລ້ວ. ໂອ້ ສົມມຸດວ່າຜູ້ຊາຍຍື່ນໃຫ້ ເຂົາກໍໃຫ້ຢູ່ບໍ່ຕິບນະ? ບໍ່ຈັກນະ ບໍ່ໃຫ້ເນາະ. ສ່ວນຫຼາຍຄັນມີຜູ້ສາວຢູ່ໃສແລ້ວ ເຂົາເຈົ້ານຳມາເດ້ເນາະ ຕອນບຸນບາດເນາະ. ແມ່ນ. ຄັນແຂກມາແຕ່ເມືອງ ຫຼືວ່າແຂກຢູ່ໃນບ້ານນີ້ກະ ເຂົາເຈົ້າກໍຊິນຳມາຄືກັນ. ນຳມາແບບ ແຕ່ມັນຕ້ອງແບບມີຄ່າເສຍເວລາເດ້ພີ່ນ້ອງເອີຍ ເພາະວ່ານ້ອງໆມານັ່ງນຳ ຫຼືວ່າມາ ຄ່ານັ່ງເດ້ ຄ່າເສຍເວລາ. ເຂົາເອີ້ນວ່າຄ່ານັ່ງທາງຊົນນະບົດເຮົາ ຄ່າເສຍເວລານັ້ນແຫຼະ. ໃຫ້ເຕີມບັດເຕີມເບີ ລັກສະນະແບບ PR. ແມ່ນ 3 PR ເດ້. ມາແບບ ເຂົາເອີ້ນວ່າບໍລິການຫຼິ້ນເຫຼົ້າຫຼິ້ນເບຍນະ ນັ່ງຫຼິ້ນນຳໂອ້ລົມນະ ເປັນຂອງປະເພນີ. ແຕ່ວ່າຈັບປາຍໄດ້ກໍຄືກັນກັບທົ່ວໄປບໍ່ເນາະ? ຈັບປາຍໄດ້ເນາະ ບ່າວສາວເນາະ. ຢູ່ ຫຍອກກັນຊື່ຕິ. ຫຍອກກັນຊື່ ຫຍອກຈັບປາຍໄດ້ ຫຍອກຈັບປາຍແບບ ຄັນເຈີບໍ່ ເຈີຜູ້ບໍ່ຖືກໃຈເຮັດແນວໃດ? ບໍ່ຢາກໃຫ້ປານໃດເນາະ. ມືປັກຕະຫຼອດເລີຍເນາະ. ຕ້ອງກັ້ນໄວ້ ເອີຍເນາະ. ມີຈັບກ່ອນ ມີຈັບກ່ອນ. ອັນນີ້ກໍເປັນອີກແບບໜຶ່ງນະ ພີ່ນ້ອງ ຈະຄາດເຄື່ອນ ແບບບາງຄົນເຄີຍໄປແຕ່ລະທ້ອງຖິ່ນກະປະເພນີບໍ່ຄືກັນ. ຄັນທາງລາວເຮົາກໍແມ່ນສາວ PR. ແມ່ນ ແຕ່ທາງຊົນນະບົດເຮົາເອີ້ນວ່າ ເຂົາເຈົ້າມາຕ້ອນຮັບແຂກຮັບຄົນ. ກະຄືນ້ອງວ່າຫັ້ນແຫຼະ ຖ້າວ່າຖືກໃຈນີ້ກະກິນນຳໄດ້ຕະຫຼອດ ບໍ່ຄື ເອີ ສອງແຂ້ງບໍ່ຍັງບໍ່? ເອົາແຕ່ ແລ້ວແຕ່ຜູ້ຊາຍທີ່ວ່າຢາກກິນສ່ຳໃດ ຢາກໃຫ້ເຂົາເຈົ້າຢູ່ສ່ຳໃດ ຖ້າວ່າເຂົາເຈົ້າບໍ່ມີວຽກ ແລ້ວກະເຂົາເຈົ້າຈະກິນນຳ ແມ່ນບໍ່ນ້ອງເນາະ? ສ່ວນໃດຄັນມີ ຄັນວ່າ ເອີ້ນວ່າຜູ້ໃຫຍ່ມາຫາ ແບບໄປຮັບແຂກຮັບຄົນ ແບບເຂົາເຈົ້າໄປເນາະ. ແບບຜູ້ສາວນີ້ ອັນຜູ້ໃດໄປຫາ ແບບຫາເລາະເອົາຢູ່ໃນບ້ານວ່າ ເອີ ໄປກິນເຫຼົ້າກິນຫຍັງ? ຜູ້ໃຫຍ່ໃນບ້ານນີ້ແຫຼະ. ແບບຜູ້ບ່າວທົ່ວໄປນີ້ໄປຫານີ້ ໄປນຳນີ້ບໍ່ໄດ້ບໍ່? ບໍ່ໄດ້ ເຂົາບໍ່ໃຫ້ເນາະ. ພໍ່ແມ່ຮ້າຍຄືກັນເນາະ. ເອີ ຕ້ອງມີຜູ້ໃຫຍ່ແບບຊາວໜຸ່ມບ້ານບໍ່? ແມ່ນ. ຕ້ອງມີແບບເຂົາແຕ່ງຕັ້ງຕ່າງຫາກຢູ່ໄດ້ບໍ່ກະ? ແມ່ນ ບໍ່ແທນ. ແມ່ນ ຄັນໃຫ້ບໍ່ແທນນີ້ມາ ໄປຫານຳຜູ້ສາວ ຜູ້ດີຖືກໄມ້ຄ້ອນເຂົາ. ພໍ່ແມ່ເຂົາກໍບໍ່ໃຫ້. ຂ້ອຍບໍ່ຮູ້ຊື່ຜູ້ສາວ. ເອີ ໄປຈົນມາຖາມ ຢູ່ໃສຜູ້ສາວຢູ່ບ້ານນີ້ມີບໍ່? ຄິດວ່າແບບ ຍັງບໍ່ຮູ້ເດເນາະວ່າ ໃຜຢາກມານຳກໍມາບໍ່ໄດ້ບໍ່? ຕ້ອງແມ່ນຜູ້ໃຫຍ່ຂ້າງແນ່. ແມ່ນ. ໂອ້ ຕ້ອງມີລະບຽບແມ່ນບໍ່ໄກ? ເພາະວ່າມັນມີຫົວໜ້າ ຫົວໜ້າຊາວໜຸ່ມເດ້. ໄປຫາຍິງຫາເອງ ລະວັງເດ້. ເຈົ້າບໍ່ມີຫົວໜ້າບໍ່? ບໍ່ມີຜູ້ນຳໄປຫານ້ຳ ຊີ້ນຳ ໄປຫາເອີ້ນສະຊາຍ ລະວັງລູກປືນແຕກ. ໂອ້ ພີ່ນ້ອງເອີຍ ຄັນຊັ້ນພໍ່ແມ່ກໍບໍ່ໃຫ້ໄປເດ້ເນາະ. ຄັນບໍ່ວ່າມີຜູ້ໃຫຍ່ຮັບປະກັນ ຫຼືວ່າແບບມາຫາຢູ່ເຮືອນ ມາເວົ້ານຳພໍ່ນຳແມ່ກ່ອນ. ອີກຢ່າງກໍອະນຸຍາດຈາກພໍ່ຈາກແມ່ຈະໄປໄດ້ເນາະນ້ອງ. ໂອ້ ຕ້ອງຂໍນຳພໍ່ແມ່ອີກ. ເພາະວ່າໃນງານນັ້ນຕ້ອງໄດ້ມີຜູ້ສາວໄປຍິນເຫຼົ້າຍິນເບຍໃຫ້ພີ່ນ້ອງເອີຍ. ເຂົາບອກບໍ່ ເຂົາບອກພໍ່ແມ່ບໍ່ ວ່າຊິເອົາໄປປະມານເທົ່ານັ້ນຊົ່ວໂມງ ເຂົາວ່າເປັນມື້ ຫຼືເປັນຄືນ ແລ້ວບໍ່ໄດ້ບອກ? ບໍ່ໄດ້ບອກເລີຍ. ເຂົາວ່າແນວໃດເອົາ? ເຂົາວ່າຊິໃຫ້ລາວໄປຍິນເບຍໃຫ້ແຂກ. ເອີ ຢູ່ ອໍ ຊິໄປເອົາໄປນັ່ງນຳແຂກເລີຍຊີ້ເນາະ. ແບບຜູ້ບ່າວທີ່ຊິໄປກິນນຳນີ້ ຕ້ອງເປັນຜູ້ບ່າວບໍ່ ຫຼືວ່າຜູ້ເຖົ້າກໍກິນນຳໄດ້ເບິດ? ກິນໄດ້ເບິດ. ເອີ ແບບນີ້ຖືກໃຈບ່າວເຖົ້າແລ້ວພີ່ນ້ອງເອີຍ. ຜູ້ໃດ ບໍ່ຕິນ້ອຍໜຸ່ມເນາະພີ່ນ້ອງ. ເຖົ້ານີ້ຖືວ່າກິນໄດ້ພີ່ນ້ອງເອີຍ ເພິ່ນວ່າ. ຖ້ານ້ອງເພິ່ນຖືກໃຈນີ້ຖືວ່າຕາມສະບາຍເລີຍເພິ່ນວ່າ. ຖ້າບໍ່ມັກກໍ ກິນເຫຼົ້າກິນເບຍນຳໄດ້ເນາະພີ່ນ້ອງເອີຍ. ຄືຊຸມນ້ອງເປັນຜູ້ສາວແລ້ວກໍຕ້ອງໄປຢູ່ໃນຜູ້ບ່າວນ້ອຍຈັ່ງຊີ້ນະ ຫຼືອາຍຸສ່ຳກັນ ແລະຕ້ອງແບບຜູ້ເຖົ້າກໍຕ້ອງໄດ້ອັນນີ້ຄືກັນເນາະ ລັກສະນະ ເອີ ເປັນຫຍັງ ຜູ້ເຖົ້າກໍມ່ວນໄດ້ເພິ່ນເນາະ. ແບບລັກສະນະແບບຕ້ອນຮັບເບິດຫັ້ນນະ ຜູ້ໃດກໍໄດ້ ເຖົ້າໜຸ່ມນ້ອຍຫຍັງກໍໄດ້ເບິດ. ຫາກສ່ວນຫຼາຍຄັນງານແບບນັ້ນມັນບໍ່ສູ້ມີດອກຜູ້ບ່າວມາເນາະ. ແມ່ນ. ມາເຂົາຈະມາຫາຜູ້ສາວເຂົາສ່ວນໜ້ອຍ ສ່ວນຫຼາຍມີແຕ່ປະມານອາຍຸ 40-50 ຂຶ້ນໄປພີ່ນ້ອງເອີຍ ເຂົາເຈົ້າມາຫຼິ້ນມາມ່ວນ. ຮະ ເປັນຈັ່ງໃດນ້ອງໂນນ ອາຫານການກິນ ເຂົ້ານ້ຳ ນ້ຳປາ ຍັງພໍໄດ້ຢູ່ໄດ້ກິນຢູ່ບໍ່? ເຂົ້າສານນີ້ຍັງຢູ່ບໍ່? ສອບໜຶ່ງນີ້ໄດ້ຈັກເດືອນ? ສອບໜຶ່ງນີ້ ປະມານເດືອນໜຶ່ງ. ກໍດົນເຕີບຢູ່ເນາະ. ສອບໜຶ່ງກໍປະມານ 6-7 ແສນພຸ້ນແຫຼະເນາະ. 7 ແສນຂຶ້ນ. 7 ແສນກວ່າພຸ້ນແລ້ວ. ເຂົ້າງາມກໍ 8 ແສນປາຍ. ແມ່ນ ໆ. ມັນກໍມີເກຣດອີກແລ້ວວ່ານ້ອງໂນນ ແມ່ນບໍ່? ເຂົ້າງາມ ເຂົ້າບໍ່ງາມເນາະ. ກິນເຂົ້າບໍ່ງາມ ຫຼືວ່າເຂົ້າງາມ. ໂອ້ ສະແດງວ່າເຂົ້ານີ້ໄດ້ຊື້ແລ້ວຕິ? ຊື້ກິນຕິ? ເຂົ້າອັນນ່າ ນ້ອງຕັກມາແຕ່ລາວ. ໂອ້ ຍັງຢູ່ໃນເລົ້າເນາະ. ຢູ່ໃນເລົ້າຫັ້ນຍັງຢູ່. ແມ່ນ. ໂອ້ ຢູ່ໃສເລົ້າເຂົ້າຊຸມນ້ອງ? ໄປກາງນ້ຳຫ້ວຍ. ໂອ້ ບໍ່ຢ້ານຄົນລັກບໍ່ນ້ອງ? ເຂົາບໍ່ລັກບໍ່? ບໍ່. ປະໄກນັ້ນ ຄັນບ້ານເຮົານີ້ ຫ້ວຍ ເບິດລະ. ບໍ່ເຫຼືອຫຍັງແລ້ວແຕ່ບ້ານເຮົາ. ບໍ່ເກີນສອງມື້ດອກ. ສົມພໍອ້າຍເຫັນແມ່ເຂົາເຈົ້າເຮັດເລົ້າເຂົ້າລຽນໆກັນ ແນວໃດຈັ່ງຊິຈື່ວ່າຂອງໃຜຂອງໃຜ ຄືວ່າຄືກັນເບິດ ນ້ອຍໆ ນ້ອຍໆ ສ່ຳກັນເບິດໄດ໋ ເຂົາເຮັດໄດ້. ແມ່ນ. ບໍ່ແມ່ນຂຽນຊື່ໄວ້ບໍ່ຈັກ? ນ້ອງບໍ່ໄດ້ຂຽນຊື່ໄວ້ຕິ? ເລົ້າເຂົ້ານ້ອງ. ເຄີຍມີບໍ່ນ້ອງໂນນ ເຂົາລັກຂອງກັນ? ເຄີຍຢູ່. ເຂົາເຮັດໃນ ກິນນ້ຳສາບານກັນບໍ່ ຫຼືວ່າປັບໃໝອີຫຍັງ? ກິນນ້ຳສາບານ. ເອີ ເບິດບ້ານເລີຍ. ແມ່ນ. ຫ້າມລັກຂອງກັນເນາະ. ແມ່ນ. ສະເພາະເນາະ ເມຍເປັນໄປເນາະ. ແມ່ນ. ໂອ້ ພີ່ນ້ອງເອີຍ ສັກສິດອີ່ຫຼີເດ້ ຄຳວ່າກິນນ້ຳສາບານແຖວເຂດຊົນນະບົດເຮົານີ້ເນາະ. ເຂົາເຈົ້າຖືສາສະໜາຜີເນາະ. ໃຜຝ່າຝືນນີ້ບໍ່ໄດ້ເຈີໂລດ. ສະເພາະແບບໄປແຕ່ລະບ້ານເຫັນເລົ້າເຂົ້າເຂົາເຈົ້າຍ້າຍຢູ່ແຕ່ລະບ່ອນລະບ່ອນຫັ້ນນະ. ເຂົ້າແຕ່ລະປີນີ້ເອົາຂຶ້ນເຮືອນມັນບໍ່ໄດ້ບໍ່ນ້ອງ? ຂຶ້ນແຕ່ວ່າພໍກິນ. ເອົາໄວ້ຫຼາຍນີ້ບໍ່ໄດ້. ແມ່ນ. ຄືໃນເລົ້າເຂົ້ານ້ອຍໆນັ້ນ ແບບຊຸມນ້ອງຖອກເລີຍບໍ່ ຫຼືວ່າເອົາໄວ້ເປັນສອບເປັນສອບ? ຖອກເອົາ. ຢາກໄດ້ແລ້ວໄປຕັກເອົາໃສ່ສອບເອົາ. ແມ່ນ. ໂອ້ ແບບນັ້ນເດ້ພີ່ນ້ອງເອີຍ. ທີ່ວ່າເຫດຜົນທີ່ວ່າເຮົາເຫັນຫຼາຍໆບ້ານແບບເລົ້າເຂົ້າເຂົາເຈົ້າໄປຢູ່ສົ້ນບ້ານແບບລຽນໆກັນນະພີ່ນ້ອງ ຍ້ອນວ່າມັນເປັນຮີດເປັນຄອງແບບເອົາໜີຈາກເຮືອນຕົວເອງນັ້ນແຫຼະ ໄປຢູ່ບ່ອນດຽວກັນ ແລ້ວກະຊິບໍ່ມີການລັກຂອງກັນອີກ ເພາະວ່າເຂົາເຈົ້າແບບ ເອີ້ນວ່າຫຍັງ ກິນນ້ຳສາບານເບິດບ້ານນັ້ນນະ ໃຜລັກແລ້ວມີອັນເປັນໄປຫັ້ນແຫຼະ. ຄັນວ່າລັກອີ່ຫຼີກໍເຈີ ກໍເປັນອີ່ຫຼີພີ່ນ້ອງ ກໍທີ່ວ່າມັນກໍເລີຍສັກສິດ. ເອົາ ພີ່ນ້ອງເອີຍ ຫຼັງຈາກໄດ້ຢ້ຽມຢາມຖາມຂ່າວນ້ອງແລ້ວ ທີມງານກໍໄດ້ຖາມເລື່ອງລາວວຽກງານຂອງນ້ອງໃນເຮືອນໃນຊານ ແລ້ວກໍທີມງານຊິຂໍປິດຄລິບພຽງເທົ່ານີ້ພີ່ນ້ອງເອີຍ. ເອົາ ນ້ອງ ບາຍບາຍເດີ. ງາມເລີຍນະ ເງິນແດງ.